ນີ້ຄືພາບບັນຍາກາດອົບອຸ່ນທີ່ສຸດໃນຮອບຫຼາຍສິບປີ ລະຫວ່າງພີ່ນ້ອງຊາວໄທ. ເຈົ້າມະຫາຊີວິດແຫ່ງລາຊະອານາຈັກໄທໄດ້ເຂົ້າມາຢ້ຽມຢາມຖາມຂ່າວພີ່ນ້ອງຊາວລາວ. ທາງຝັ່ງລາວກໍນຳໂດຍທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ຈັດພາເຂົ້າພານ້ຳ ແລະ ມື້ສຸດທ້າຍກໍໄດ້ຈັດບາຍສີສູ່ຂວັນໃຫ້ກັບພະເຈົ້າມະຫາຊີວິດແຫ່ງລາຊະອານາຈັກໄທ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງເນາະ. ພາຍໃຕ້ກະແສສັງຄົມ, ກະແສໂລກໂຊຊຽວ, ພີ່ນ້ອງຊາວລາວ, ພີ່ນ້ອງຝັ່ງໄທ ກຳລັງ ເຂົາເອີ້ນວ່າຕີກັນຢູ່ປັດຈຸບັນນີ້ເນາະ. ເລື່ອງມີອິນຟລູເອັນເຊີ ທັງພີ່ນ້ອງຊາວໄທ ໄປໄລ່ຈັບ ໄລ່ທຳຮ້າຍຮ່າງກາຍ ໄລ່ປາບປາມຕ່າງດອກຕ່າງດ້າວ. ທີ່ຜ່ານມານີ້ພວກເຮົາກໍເຫັນເນາະ ໄປໄລ່ທັງຂະເໝນ ພະມົງພະມ້າ ແຕ່ບໍ່ຄ່ອຍມີຄົນລາວ. ແຕ່ມາຄລິບລ່າສຸດນີ້ ເຫັນໄປໄລ່ຜູ້ຍິງຄົນລາວຄົນໜຶ່ງ ເຊິ່ງເພິ່ນມີຜົວເປັນຄົນໄທ ໄປອາໄສຢູ່ທາງຝັ່ງໄທ ໄປຊ່ວຍຮ້ານນີ້ເປັນຮ້ານຂອງຜົວເພິ່ນ, ຜົວເພິ່ນເປັນຜູ້ເປີດ ແລ້ວເພິ່ນໄປເປັນສ່ຳກັບລູກຈ້າງຄົນໜຶ່ງ. ແຕ່ໄປເຮັດທ່າໃດບໍ່ຮູ້ຈັກ ຈຶ່ງເຮັດໃຫ້ອິນຟລູເອັນເຊີດັ່ງກ່າວນັ້ນເຂົ້າໄປກຳຈັດຕ່າງໆນານາ ໂດຍໃຊ້ກົດໝູ່ເໜືອກົດໝາຍ ວ່າຈະຕົບຄົນລາວປາກຕົງປາກແຕກກໍວ່າໄປ, ເຊິ່ງເຮັດໃຫ້ຄົນລາວຢູ່ທາງຝັ່ງນີ້ໄດ້ຍິນແລ້ວຮູ້ສຶກບໍ່ພໍໃຈ, ເກີດອຶກກະທຶກຄຶກໂຄມ, ເຊີນໃຫ້ຄົນທີ່ຊື່ເຕ້ຫັ້ນ ກ້າວຂ້າມນ້ຳຂອງມາ ເຫຼືອແຕ່ກະດູກກັບບ້ານ. ສື່ສັງຄົມອອນລາຍທັງສອງປະເທດກໍປະໂຄມຂ່າວໃສ່ ແລະ ພີ່ນ້ອງຊາວໄທສ່ວນໃຫຍ່ກໍບໍ່ເຫັນດີນຳ. ທ່າມກາງກະແສໂຕນີ້ເນາະ ທາງດ້ານລົບໆ ມັນຮ້ອນປຸດໆ ມັນກໍຍັງມີກະແສດ້ານດີໆ ລະຫວ່າງສອງລັດຖະບານລາວ ແລະ ກະໄທ. ເຊິ່ງພະເຈົ້າມະຫາຊີວິດຂອງລາຊະອານາຈັກໄທນີ້ ເພິ່ນເຄີຍມາຢ້ຽມຢາມໃນເມື່ອ 30 ກວ່າປີກ່ອນໃດ໋ ກະເຊິ່ງເປັນທ່ານ ທອງລຸນ ສີສຸລິດ ນີ້ແຫຼະ. ຕອນນັ້ນເພິ່ນເປັນ ໜ້າຈະເປັນລັດຖະມົນຕີກະຊວງການຕ່າງປະເທດເນາະ. ຕ່າງຝ່າຍກໍຕ່າງຍັງເປັນໜຸ່ມຢູ່ ມາຢ້ຽມຢາມຖາມຂ່າວກັນ, ມີການໄປທ່ອງທ່ຽວເບິ່ງທົ່ງໄຫຮອກທົ່ງໄຫຫີນເດ້ ທ່ານຜູ້ຊົມ FC ແຟນຄລັບ. ແລະ ກໍບໍ່ຄິດບໍ່ຝັນວ່າ 30 ປີຕໍ່ມາ ທັງສອງທ່ານຈະໄດ້ມາພົບມາພໍ້ກັນ, ຕ່າງຝ່າຍຕ່າງກໍໄດ້ເປັນປະມຸກລັດ. ມັນເປັນເລື່ອງທີ່ໜ້າເຫຼືອເຊື່ອ ທ່ານຜູ້ຊົມ ແລະ ການກັບມາພົບພໍ້ກັນຄັ້ງນີ້ນະ ມັນເປັນເລື່ອງທີ່ຊື່ນມື່ນຫຼາຍ ທັງສອງທ່ານ ທັງສອງຄົນ. ມື້ສຸດທ້າຍນີ້ຈັດເຮັດບາຍສີສູ່ຂວັນ ແລ້ວກໍມີການມອບຂອງເຂົ້າຂອງຂວັນໃຫ້ແກ່ກັນແລະກັນ ທ່ານຜູ້ຊົມ. ທາງຝ່າຍລາຊະອານາຈັກໄທກະ ເຈົ້າຊີວິດກະໄດ້ນຳເຄື່ອງເງິນເນາະ ໂອ້ຍ ສວຍສົດງົດງາມມາມອບໃຫ້ທາງຝ່າຍທ່ານ ທອງລຸນ ສີສຸລິດ ແລະກະພັນລະຍາ. ທາງຝ່າຍລາວເຮົາກະມອບຜ້າໄໝຊັ້ນດີ ຖືວ່າເປັນເບີຕົ້ນໆຂອງປະເທດເຮົາ ໃຫ້ແກ່ທັງສອງທ່ານເຊັ່ນດຽວກັນ. ຢາກໃຫ້ທຸກຄົນໄປຊົມຄລິບນີ້ນຳກັນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ ພາບບັນຍາກາດຢູ່ທີ່ຫໍຄຳ. ພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ເຄົາລົບຢ່າງສູງມາຍັງພະທ່ານເລຂາທິການແຫ່ງການຕ່າງປະເທດແຫ່ງ ສປປ ລາວ. ເຫັນບໍ່ ທ່ານຜູ້ຊົມ FC ແຟນຄລັບ ມັນຊື່ນມື່ນຫຼາຍ. ປົກກະຕິການມາຢ້ຽມຢາມທາງຝັ່ງລາວສະໄໝກ່ອນນີ້ນະ ຫຼາຍອົງຫຼາຍທ່ານເຂົ້າມາ ບໍ່ວ່າຈະເປັນພະເທບ ບໍ່ວ່າຈະເປັນ ຣ.9 ມາກະຈະບໍ່ຄ່ອຍນອນພັກຜ່ອນເດ້ ສ່ວນໃຫຍ່ມາເຊົ້າແລງກັບ ເປັນລັກສະນະແບບນີ້ນະ. ແຕ່ວ່າ ຣ.10 ມາຄັ້ງນີ້ນີ້ ໂອ້ຍ ຢູ່ 3 ມື້ເລີຍທ່ານຜູ້ຊົມ ເຊິ່ງເຮັດໃຫ້ປະຊາຊົນລາວກໍຮູ້ສຶກດີອົກດີໃຈ. ເຖິງແມ່ນວ່າທາງພາກປະຊາຊົນ ພາກສື່ໂຊຊຽວ ລາວກັບໄທເຮົາກະຄືວ່າຫັ້ນແຫຼະ ເໝືອນກັບລີ້ນກັບຟັນ ຄືຊິວ່າກັນເນາະ ມີການດອດໄປດອດມາ ເພາະວ່າພາສາມັນຮູ້ກັນໝົດເດ້ ເວົ້າຫຍັງໜ້ອຍໜຶ່ງກໍຄື ຄັນບໍ່ພໍໃຈແລ້ວກໍເກີດສົ່ງຫັ້ນສົ່ງນີ້ຫາກັນ. ແຕ່ພາກລັດຖະບານຮູ້ສຶກວ່າຈະຮັກກັນກົມກຽວ ທ່ານຜູ້ຊົມເອີຍ. ຢາກໃຫ້ເກີດເລື່ອງລາວເຫດການດີໆແບບນີ້ຕະຫຼອດ ຕະຫຼອດນະ ທ່ານຜູ້ຊົມ FC ແຟນຄລັບເອີຍ. ກໍຫວັງວ່າຄວາມສຳພັນລະຫວ່າງສອງປະເທດຂອງພວກເຮົາ ມັນຈະຍືນຍົງຂະໜົງແກ່ນເນາະ ໄປອີກຈັກພັນພັນປີ ຈົນໂລກນີ້ບໍ່ສາມາດຢູ່ໄດ້ພຸ້ນແຫຼະ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ຄືເລື່ອງລາວດີໆ ທ່າມກາງນ້ຳມັນແພງ ຂາດແຄນນ້ຳມັນ ທັງສອງຊາດກໍເດືອດຮ້ອນຕາມໆກັນໄປ. ແຕ່ເຖິງຢ່າງໃດກໍຕາມ ການທີ່ມາຢ້ຽມຢາມລາວຄັ້ງນີ້ ຮູ້ສຶກວ່າເນາະ ທາງຄົນລາວເຮົາຍິນດີຕ້ອນຮັບ ແລະ ຮູ້ສຶກວ່າອົບອຸ່ນຫົວໃຈ ເໝືອນກັບວ່າໄດ້ຍ້ອນຫຼັງໄປຕອນທີ່ລາວເຮົາມີເຈົ້າຊີວິດອີກຄັ້ງໜຶ່ງພຸ້ນນະ ທ່ານຜູ້ຊົມເນາະ. ເອົ້າ ໃຜເຫັນແລ້ວກະຮູ້ສຶກແນວໃດກະໃຫ້ຄອມເມັນມາ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ ຮີບແລ່ນໄປເບິ່ງນ້ຳມັນກ່ອນ ຊອກ 2 ມື້ແລ້ວ ຍັງບໍ່ມີນ້ຳມັນເຕີມລົດເລີຍ. ສະບາຍດີ.